ສະບາຍດີ ສະຫວັດດີຄ່ະທຸກຄົນ ສະບາຍດີປີໃໝ່ເນາະ ສະຫວັດດີປີໃໝ່. ປີໃໝ່ ຫຼືວ່າວັນສົງການເນາະ ບໍ່ໄດ້ໄປໃສມາໃສ ນັ່ງກັບເດັກນ້ອຍ. ຊື້ນ້ຳມາກິນກັບເດັກນ້ອຍ ບໍ່ໄດ້ໄປໃສ ເພາະວ່ານັ່ງເຝົ້າແມ່ຢູ່ ກໍເລີຍບໍ່ໄດ້ໄປໃສມາໃສ. ນີ້ກໍຄືຊື້ນ້ຳຫວານນ້ຳເຢັນນີ້ແຫຼະມາກິນ ສະຫຼອງປີໃໝ່ກັບເດັກນ້ອຍ. ປີໃໝ່ໄປທ່ຽວໃສມາໃສກະລະມັດລະວັງແດ່ເດີ FC ຂໍໃຫ້ເດີນທາງແຄ້ວຄາດປອດໄພເດີ. ທາງນີ້ບໍ່ໄດ້ໄປໃສດອກ ທາງນີ້ຢູ່ເຮືອນກັບມະຫາເລັກ. ຄາຄໍນັ້ນ ຊື່ນໃຈບໍ່? ມັນຄືຊິເປັນນ້ຳກິນ ຄືຊິເປັນນ້ຳກິນ ເດີ ເປັນນ້ຳກິນເອົາອີກແຫຼະ ລະລາຍບໍ່? ມັນລະລາຍ. ສະບາຍດີ ສະຫວັດດີຄ່ະ ກັບມາພົບມາພໍ້ກັບປ້າສາວລາວໃຕ້ ຫຼືວ່າຊ່ອງແມ່ນ້ອງທີນາຄືເກົ່າເດີຈ້າພີ່ນ້ອງຈ້າ. ມື້ນີ້ກະເປັນມື້ວັນປີໃໝ່ວັນສົງການເນາະພີ່ນ້ອງເນາະ ປ້າເອງກະກຳລັງທີ່ຈະແບບວ່າມາຝົນນ້ຳຂີ້ໝິ້ນພີ່ນ້ອງ ເອົາຂີ້ໝິ້ນເນາະມາຝົນນີ້ເນາະ ເອົາກະປ໋ອງນີ້ເນາະ ມາເຈາະເປັນຮູ ແລ້ວກະເພື່ອທີ່ຈະຝົນໃຫ້ມັນ ເພື່ອທີ່ຈະແບບວ່າເອົາໄປກອງເອົານ້ຳມັນເນາະພີ່ນ້ອງ ແລ້ວກະເອົາໄປສົງນ້ຳພະເນາະ. ມື້ນີ້ເພິ່ນເອົາພະລົງເນາະ ເປັນວັນຫຼວງສັງຂານ ກະເອົາພະລົງ ກະຈະໄດ້ແບບວ່າເອົານ້ຳຂີ້ໝິ້ນນີ້ເນາະ ນ້ຳອົບນ້ຳຫອມນະ ໄປສົງນ້ຳພະນະພີ່ນ້ອງ. ຕອນນີ້ປ້າກຳລັງຝົນນ້ຳຂີ້ໝິ້ນຢູ່ເນາະ. ການຝົນນ້ຳຂີ້ໝິ້ນກໍບໍ່ມີຫຍັງຫຼາຍເນາະ ບາງຄົນກໍອາດຈະຮູ້ແລ້ວ ບາງຄົນກໍບໍ່ຮູ້ເນາະພີ່ນ້ອງ. ຫຼັງຈາກທີ່ເຮົາຝົນຂີ້ໝິ້ນແລ້ວ ເຮົາກໍເອົາສົ້ມມາຝົນຕໍ່ເນາະ ຈະເປັນໝາກຂາມ ຫຼື ໝາກມ່ວງກໍໄດ້ເນາະ. ເພື່ອຫຍັງ? ເພື່ອທີ່ຈະແບບວ່າໃຫ້ນ້ຳຂີ້ໝິ້ນມັນເຫຼືອງ ບໍ່ໃຫ້ນ້ຳຂີ້ໝິ້ນດຳນີ້ເອງເນາະ. ຖ້າຝົນແຕ່ນ້ຳຂີ້ໝິ້ນບໍ່ໃສ່ສົ້ມ ມັນກໍຈະເຮັດໃຫ້ນ້ຳຂີ້ໝິ້ນມັນດຳເນາະພີ່ນ້ອງ. ຂີ້ໝິ້ນ ຄົນລາວເອີ້ນຂີ້ໝິ້ນເນາະ ຄົນໄທອາດຈະເອີ້ນຂະມິ້ນເນາະ. ມັນກໍຈະແບບວ່າ ຊື່ມັນກໍຈະເພາະຂຶ້ນໄປອີກເນາະ ແຕ່ຄົນລາວກໍເອີ້ນນ້ຳຂີ້ໝິ້ນ ເອີ້ນຂີ້ໝິ້ນ. ຫຼັງຈາກທີ່ວ່າຝົນແລ້ວເນາະພີ່ນ້ອງ ເຮົາຝົນແລ້ວຕາມທີ່ເຮົາຕ້ອງການແລ້ວ ກະວ່າມັນເຫຼືອງດີ ເຫຼືອງງາມແລ້ວນະ ເຮົາກໍຈະເອົາມາກອງໃສ່ຜ້າຂາວ ຫຼືວ່າຈະກອງໃສ່ນີ້ກໍໄດ້ເນາະ ເໝືອນປ້າຕຽມມາກໍຄືນີ້ເນາະ ກອງໃສ່ນີ້ກໍໄດ້ ເອົານ້ຳມັນເນາະ ເພື່ອທີ່ຈະແບບວ່າບໍ່ໃຫ້ກາກມັນລົງ ຖ້າກາກມັນລົງກໍຈະເຮັດໃຫ້ນ້ຳຂີ້ໝິ້ນບໍ່ງາມເນາະ. ສ່ວນຄວາມເຫຼືອງກະຕາມຄວາມຕ້ອງການເນາະພີ່ນ້ອງ. ແຕ່ເວລາໃສ່ນ້ຳຂີ້ໝິ້ນໃສ່ສົ້ມລົງໄປນະ ເຮົາຝົນສົ້ມລົງໄປນຳນະ ໃສ່ໝາກມ່ວງໃສ່ຫຍັງລົງໄປນຳ ໃຫ້ມັນແບບວ່າ ມັນກໍຈະອອກສີແບບວ່າເຫຼືອງ ແຕ່ບໍ່ເຫຼືອງແບບອັນນີ້ ມັນຈະເປັນເຫຼືອງແບບອອກຂຽວໜ້ອຍໜຶ່ງນະ ເຫຼືອງອ່ອນໆນະ ເຫຼືອງຂຽວມີ ບອກບໍ່ຖືກ. ປ້າເອງກໍບໍ່ໄດ້ໄປໃສ ສົງການກໍບໍ່ໄດ້ໄປໃສເນາະ ປົກກະຕິແລ້ວກໍບໍ່ໄດ້ໄປໃສ ກະແບບວ່າກັບມາບ້ານມາສົງການກໍບໍ່ໄດ້ໄປທ່ຽວດອກພີ່ນ້ອງ ມາແບບວ່າມາກ່ຽວເຂົ້າຊະຫຼາຍກວ່າເນາະ ຖ້າກັບມາບ້ານນະ ບໍ່ຄືສະໄໝຕອນປະມານອາຍຸຍັງບໍ່ເຖິງ 20 ນະພີ່ນ້ອງ ຍັງບໍ່ເຖິງ 20 ຫຼື 20 ກວ່າເນຍ ກໍຈະສ່ວນມາກ ຊ່ວງຈັງຫວະນັ້ນກໍຄືແບບວ່າ ໄວນັ້ນນະ ຈະແບບວ່າໄປທ່ຽວມາກກວ່າເນາະ ກັບມາບ້ານກໍໄປທ່ຽວໄປຫຍັງຊີ້ນະ ແຕ່ຫຼັງຈາກທີ່ແບບວ່າອາຍຸ 20 ກວ່າຂຶ້ນນະ ບໍ່ໄດ້ໄປທ່ຽວອີກເລີຍ ກັບມາບ້ານກໍຄືຢູ່ໄຮ່ຢູ່ນາ ຊ່ອຍພໍ່ຊ່ອຍແມ່ເຮັດວຽກເຮັດງານນະພີ່ນ້ອງເອີຍ. ນີ້ກະຄິດວ່າໜ້າຈະບໍ່ເຫຼືອງຫຼາຍປານໃດເນາະ ໜ້າຈະບໍ່ຫຼາຍນະ ຈະເອົາຂີ້ໝິ້ນມາຝົນຕື່ມເນາະພີ່ນ້ອງ ໃສ່ເພີ່ມອີກເນາະ ຕະກີ້ຫັກອອກ ຢ້ານວ່າມັນຫຼາຍນະ ໃສ່ເພີ່ມອີກໃຫ້ມັນແບບວ່າ ມັນເຫຼືອງໆ ແລ້ວກໍຝົນໄວ້ເພື່ອອັນນີ້ນຳແດ່ ເພື່ອວ່າລູກກັບຫຼານ ນ້ອງຢາກໄປສົງນ້ຳພະນຳຫັ້ນນະ ຖ້າບໍ່ລະວັງບາດມືເດ້ນີ້ ໄອ້ທີ່ເຮົາເຈາະຮູໄວ້ນະ ເຈາະຫ່າງແຮງ ທີ່ຈິງຕ້ອງເຈາະຖີ່ໆເດ້ນີ້ ໄອ້ຮູ ໄອ້ທີ່ວ່າເຮັດໃຫ້ມັນເປັນຮູ ເພື່ອຈະແບບວ່າຝົນໄດ້ຫັ້ນນະ ຈິງອາດຈະແບບວ່າເຈາະໃຫ້ມັນນີ້ແດ່ເນາະ. ຕົກລົງໄປແລ້ວ. ຖ້າມີອັນນັ້ນແບບ ຄືຢູ່ອັນທາງໄທນັ້ນນະ ເຂົາເອີ້ນອີ່ຫຍັງນະ ທີ່ເປັນໄອ້ທີ່ຝົນນະ ມັນກໍໄດ້ຄືກັນເນາະ ຈະມາຂູດນີ້ນະ ທີ່ເຂົາເຈົ້າຂູດວາຊາບິ ຂູດຫຍັງນີ້ນະ ກໍໄດ້. ແຕ່ວ່ານີ້ມັນບໍ່ມີເນາະ ເອົາແບບວ່າ ຫາໄອ້ທີ່ມັນແບບວ່າໃຊ້ປະໂຫຍດໄດ້ຄືກັນນະ ກໍບໍ່ຈຳເປັນຕ້ອງຊື້ເນາະ. ເອົາປ໋ອງນົມຂຸ້ນກໍໄດ້ພີ່ນ້ອງ ເອົາຕະປູມາເຈາະຮູມັນອອກມາ ຕອກຈາກຂ້າງໃນເນາະ ອອກມາ ເພື່ອທີ່ຈະວ່າໄດ້ຂຸ້ນນະ. ເອົາມາຂູດໆ ແບບນີ້ ຂູດໃຫ້ມັນອອກ ແລ້ວມັນກໍຈະໄດ້ນີ້. ອັນນີ້ກໍຄືໝໍ້ຫຸງເຂົ້າເດີ ອັນນີ້ກໍແບບວ່າເຫັນດຳໆ ເນີ້ຍ ລ້າງແລ້ວເດ້ພີ່ນ້ອງ. ມັນເປັນໝໍ້ຫຸງເຂົ້າທີ່ແບບວ່າບໍ່ໄດ້ໃຊ້ງານແລ້ວ ເອົາໄປຕົ້ມນ້ຳຕົ້ມຫຍັງ ມັນກໍຈະດຳເນາະ. ແຕ່ວ່າຂັດ ໃສ່ສົ້ມ ໃສ່ບັກມ່ວງລົງໄປ. ປ້າກັບມາບ້ານ ປ້າບໍ່ຄ່ອຍໄດ້ຖ່າຍຄລິບເລີຍ ເພາະຫຍັງ ເພາະວ່າແມ່ບໍ່ສະບາຍເນາະ ແມ່ປ່ວຍ ປ້າກໍແບບວ່າດູແລແມ່ນະ ບໍ່ໄດ້ໄປໃສມາໃສ ຢູ່ແຕ່ໃນບ້ານດູແລແມ່. ຕອນນີ້ແມ່ກໍຄືແບບວ່າ ບໍ່ຕິດຕຽງ ແຕ່ກໍວ່າແບບຍ່າງໄປເຂົ້າຫ້ອງນ້ຳຫຍັງນີ້ ປະຄອງ ປະຄອງໄປເຂົ້າຫ້ອງນ້ຳຊີ້ນະ ແຕ່ກໍບໍ່ໄດ້ໄປໃສມາໃສ ວັນໆ ກໍນອນແຕ່ຢູ່ເທິງຕຽງນະ ນອນແຕ່ຢູ່ບົນຕຽງ ບໍ່ໄດ້ແບບວ່າອອກໄປນັ່ງຫຼິ້ນໄປເລາະເໝືອນທີ່ເຄີຍໄປນະ ເພາະວ່າລາວບໍ່ແຂງແຮງເນາະ ຜ່າຕັດແລ້ວ ແລ້ວກະແບບຫຼາຍໂລກນະ ກໍບໍ່ແຂງແຮງ ບໍ່ແຂງແຮງ ຍັງບໍ່ສາມາດທີ່ຈະແບບວ່າຊ່ວຍເຫຼືອຕົວເອງໄດ້. ພໍແລ້ວເນາະ ພໍແລ້ວ ໃສ່ຫຼາຍມັນຊິອັນນັ້ນເນາະ. ໃສ່ນ້ຳລົງໄປ ເອົານ້ຳສະອາດເນາະ ນ້ຳແບບວ່ານ້ຳໃນຖັງຫັ້ນນະ ນ້ຳທີ່ຊື້ມາກິນຫັ້ນນະ ສະອາດ. ຮູຕັນບໍ່ລົງ ເອົາຈົກລົງໄປເບິ່ງ. ສີຈະງາມຢູ່ບໍ່ນໍນີ້ ຂະໝິ່ນນ້ອຍເດ້ນີ້. ຖ້າຂະໝິ່ນນ້ອຍກໍບໍ່ງາມ ສີບໍ່ງາມພີ່ນ້ອງເອີຍ ສີມັນກໍຈະບໍ່ແຈ້ງ. ແລ້ວກໍມາກອງໃສ່ແກ້ວເນາະ ແກ້ວເພິ່ນກໍເອົາສີທາ. ບັງກ້ອງຊິເນາະ ສີສວຍໆ ແຕ່ວ່າບ້ານປ້ານະ ມັນແບບວ່າຢູ່ຫ້ອງຄົວ ຢູ່ຄົວນີ້ນະ ຢູ່ເຮືອນໄຟ ເຮືອນຄົວນີ້ມັນບໍ່ໄດ້ມີອັນນັ້ນເນາະ. ໂອ້ ມັນນັ້ນຫຼອດເສີຍ ທີ່ຈິງຕ້ອງເອົາຜ້າຂາວບາງມາກອງ. ຖ້າແບບວ່າເອົານີ້ຕົວກອງເນີ້ຍ ກາກມັນກໍລົງໄດ້ຄືເກົ່າເນາະ ມັນກໍຄ່ອນຂ້າງທີ່ຈະແບບເຮັດໃຫ້ແບບວ່ານ້ຳຂີ້ໝິ່ນບໍ່ງາມ ຖ້າມີກາກຫັ້ນນະ. ມື້ນີ້ລ້ຽງອ້ອຍເລີຍ ບາງຄົນເຂົາເຈົ້າກໍໃສ່ນ້ຳຫອມ ນ້ຳອົບເນາະ ໃສ່ນ້ຳອົບຫັ້ນເນາະ ເວລາຝົນຂີ້ໝິ່ນແລ້ວ ເຂົາເຈົ້າກໍໃສ່ນ້ຳອົບ ເພື່ອທີ່ຈະແບບວ່າໃຫ້ນ້ຳຂີ້ໝິ່ນແບບວ່າໃຫ້ມັນຫອມຫັ້ນເນາະ. ດຽວກໍແບ່ງກັນ ຫຼາຍຄົນຢູ່ເດນີ້. ເສັດລຽບຮ້ອຍຈ້າ ນ້ຳຂະໝິ່ນເນາະ ນ້ຳຂະໝິ່ນ ຫຼືວ່ານ້ຳຂີ້ໝິ່ນ ເອົາໄວ້ສົງນ້ຳພະເນາະພີ່ນ້ອງ. ໂອ້ ຕ້ອງກອງຜ້າຂາວໃໝ່ເດ້ນີ້ ມັນຈະໄດ້ບໍ່ມີກາກມັນນະ. ຢົດ ເອົາ ດຽວດູເຂົາທຳ. ໃຊ່ ໃຊ່ ດຽວດູຜູ້ໃຫຍ່ທຳກ່ອນ ຄ່ອຍທຳຕາມ. ຜູ້ໃດ? ໄປ ໄປ ພີ່ນ້ອງ ເຫັນບໍ່ ຜູ້ໃດນະ? ຍິງ ຍິງ ຍິງແມ່ແພເລີຍ ຈີນ່າ ຍິງແມ່ແພ. ອ້າວ ຫຼັງຈາກສົງນ້ຳພະແລ້ວກໍຫາຂອງກິນໂລດແລ້ວ. ທີມງານສາຍຟ້າ ວ່າຊິມາເອົາເສື້ອ ພວກເພິ່ນກໍຢາກໃຫ້ນຳ ນຳກໍຊິເມືອເລີຍ ໃຫ້ອູທຸມບໍ່ໃຫ້ ບໍ່ຕ້ອງໃຫ້ເຂົາໄປເບິ່ງ ເວົ້າເອົາໄວໆ ແກ້ວ ເຈົ້າຄືບໍ່ສົງ ຄຳມອດ ຮະ? ແລະພີ່ນ້ອງ ຂໍຈົບຄລິບກ່ອນເດີຈ້າ ສົງນ້ຳພະແລ້ວລະເນາະ ຂໍຈົບຄລິບກ່ອນເດີ. ຕະກີ້ກະພໍ້ຢູທູບເບີດັງນຳເນາະ ສາວແພວາເນາະພີ່ນ້ອງຈ້າ. ຄລິບນີ້ຂໍຕົວລາໄປກ່ອນ ບາຍບາຍຈ້າ.